ສະບາຍດີພີ່ນ້ອງ ຢູ່ກັບຊ່ອງນ້ອງແພສາວລາວ. ມື້ນີ້ນ້ອງແພຊິພາໄປເບິ່ງໂຮງທານ ເຂົາເຈົ້າເຮັດໂຮງທານ. ນ້ອງແພກໍເຮັດໂຮງທານນ້ຳ ຈະມີນ້ຳດື່ມກັບດີໂດ້ ແລ້ວກະຢູ່ວັດໝູ່ກໍມາສົມທົບອີກ ພວກດີໂດ້ ພວກນ້ຳ. ນີ້ ດີໂດ້ນີ້ 11 ລັງ ແລ້ວກະນ້ຳອີກ. ດຽວເຮົາຊິເດີນທາງໄປວັດ. ມື້ນີ້ເຂົາເຈົ້າຖອດຕົ້ນຢູ່ວັດພົນຈະເລີນ. ມື້ນີ້ກະແດດອອກແລ້ວເດ້. ມື້ນັ້ນຍັງນ້ຳຖ້ວມຢູ່ ມື້ນີ້ແດດອອກແລ້ວ. ອັນນັ້ນຈະເປັນບ້ານນ້ອງປິ່ນ ບ້ານນ້ອງປິ່ນ ເຂີຍລາວ. ນ້ອຍເພິ່ນກໍໄປນະ ເພິ່ນກໍໄປເຮັດບຸນນຳ. ນີ້ບັນຍາກາດ ບັນຍາກາດກໍແດດອອກແລ້ວເດີ. ມື້ນີ້ຜູ້ໃດກໍຕາກເຄື່ອງຕາກຜ້າເນາະ. ບ້ານນ້ອງແພກໍເກັບລຽບຮ້ອຍແລ້ວ ຂ້າງໃນນ້ຳຖ້ວມເນາະ ຫາກະເກັບເຄື່ອງເກັບຂອງແລ້ວ. ນີ້ ດຽວເຮົາເດີນທາງໄປວັດນຳກັນເລີຍ ໄປເຮັດບຸນກັບນ້ອງແພ. ດຽວເຮົາກໍຊິຖ້າເອົາຖັງນ້ຳແຂງສອງສາມຖັງໄປເຮັດໂຮງທານນ້ຳ. ອັນນີ້ເຂົາເຈົ້າກຳລັງມາຖອດຕົ້ນ. ອັນນີ້ເຂົາເຈົ້າຂີ່ເຮືອມາເດ້ພີ່ນ້ອງ ມາແຕ່ຫ້ວຍເລິກພຸ້ນລະ. ອັນນີ້ ດຽວເຮົາຊິມາເອົາຖັງນ້ຳແຂງກ່ອນ ແລ້ວເຮົາກໍຊິເຂົ້າວັດບັດນີ້. ຕອນນີ້ເຮົາກໍໄດ້ກຽມຂອງມາເຮັດໂຮງທານແລ້ວ ຈະເປັນໂຮງທານນ້ຳອັນນີ້. ຫຼາຍໆເດ້ ຄົນມາເຮັດບຸນກໍຫຼາຍໆພີ່ນ້ອງ ເພາະວ່າໝູ່ບ້ານເພິ່ນຈະເລີນລະ ເຂົາເຈົ້າມາຖອດຕົ້ນ 46 ໝູ່ບ້ານ. ຕອນນີ້ກໍເຂົາເຈົ້າກຳລັງເຂົ້າມາເລື້ອຍໆເນາະ ເພາະວ່າເຂົາເຈົ້າຖອດຕອນບ່າຍພຸ້ນ. ອັນນີ້ມາເຮັດໂຮງທານກໍກິນຂອງໂຮງທານພ້ອມ. ນີ້ ອ້າວ ຈັບເອົາເລີຍ ຈັບ ຍິ້ມ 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 ໜ້າຍິ້ມ. ຈັບເອົາເລີຍ ຈັບເອົາເລີຍ. ແມ່ອອກຫອມບ້ານໜອງບົວເນາະ. ຄົນກຳລັງເລີ່ມມາຫຼາຍ 100,000 ກີບ 100 ບາດເນາະ. ເອົາ ຂໍໃຫ້ຢູ່ດີມີແຮງ ຄືເຮົາຢູ່ແກ່ ຈະມີໂຮງທານ ພວກຂອງກິນຫຼາຍຢ່າງ ແຕ່ວ່າຂອງນ້ອງແພໂຮງທານນ້ຳ ປາໃສ່ເດີ ແມ່ເຖົ້າ ແມ່ໃຫຍ່ບຸນເນາະ ບ້ານໜອງບົວ. ລວຍເດີ ເດັກນ້ອຍເພິ່ນຂອບໃຈເດີ ເພິ່ນວ່າ ມີແຕ່ເດັກນ້ອຍເພິ່ນເນາະ ເພິ່ນມັກດີໂດ້ ເດັກນ້ອຍຜູ້ເຖົ້າ. ມີແຮງທຳມາຄ້າຂາຍ ຊື້ ເອົາເລີຍ ເອົາເລີຍ ເອົາບົວຕົວນັ້ນເດີ ສຸກຕະຫຼອດປີ ດີຕະຫຼອດໄປ ສາທຸ. ຂວັນໃຈເດັກໆເດ້ດີໂດ້. ຈັບເອົາເລີຍ. ເດັກນ້ອຍເພິ່ນຊິເລືອກເອົາເດ້ ເລືອກເອົາສີ ມັນມີສີຂຽວ ສີມ່ວງ ສີສົ້ມ. ເດ້ ນ້ຳຢູ່ທາງພຸ້ນ. ອັນນີ້ພີ່ຊາຍກໍມາຂາຍນ້ຳ ພີ່ຊາຍ ອັນນີ້ນ້ອງສາວ. ອະນຸໂມທະນາສາທຸບຸນນຳເຈົ້າພາບເຈົ້າສັດທາ ເປັນຕົ້ນກະພໍ່ອອກຄຳເຄື່ອນ ຫົວໜ້າຊ່າງ ຊ່າງພຸດທະສິມມາ ວັດຈອມເພັດ ຄົນງາມເຮົາ. ທີແອລມາເຮັດຫຍັງ? ໂອ້ ນ້ອງທີແອລມາຟ້ອນເດີນີ້ນະ. ມາ ອ້ວນ ຊື່ຫຍັງລະນະ? ນະ ວັນນີ້ແອລຟ້ອນ. ກະຂໍອະນຸໂມທະນາສາທຸ ວັນນີ້ແອລຟ້ອນແດ່ ເອົາຖ່າຍຮູບມາ ຄອບຄົວ ແອລຖ່າຍຮູບ ບ້ານໂພນຈະເລີນ ຄຸ້ມໂພນງາມ ໄດ້ໂມທະນາຕໍ່ຍອດເປັນເງິນຈຳນວນ 100,000 ກີບ ສາ ຫຼືວ່ານ້ຳດື່ມກາເຟ. ຂາຍດີຂະໜາດດີໂດ້ ຫຼັງຈາກໄດ້ກິນໄດ້ດື່ມແລ້ວ ຢາກຮ່ວມອຸປະໂມທະນາສ້າງ ຮ່ວມຕໍ່ຍອດສ້າງພຸດທະສິມມາວັດຈອມເພັດ ບ້ານໂພນຈະເລີນ ຄຸ້ມໂພນງາມ ເພື່ອເປັນສ່ວນໜຶ່ງໃນການສ້າງສາຄຸນງາມຄວາມດີ ສ້າງສາວັດວາອາຮາມ ເພື່ອ ສືບຕໍ່ໃຫ້ພຸດທະສາສະໜາຮຸ່ງເຮືອງເຮືອງງາມ ແມ້ຊິເປັນພັນ ສິບພັນ ຊາວພັນ ແມ້ຊິເປັນແສນໜຶ່ງ ສອງແສນ ກະຂອງກິນຂອງທານເຮົາ ກະຄືຟ້ອນ ກະຄືລຳ ພໍ່ອອກແມ່ອອກເອີຍ. ຄັນຖ້າວ່າຟ້ອນງາມຈັ່ງຟ້ອນ ເຮົາຟ້ອນບໍ່ງາມກະບໍ່ໄດ້ຟ້ອນ. ຖ້າວ່າລຳບໍ່ມ່ວນ ເຮົາລະບໍ່ລຳ ກະອາດຈະບໍ່ໄດ້ລຳນຳໝູ່. ຂອງກິນຂອງທານກະຄືກັນ ຄົນລະຫ້າຄົນ. ຫ້ວຍເລິກ ແມ່ອອກບ້ານໂພນສະຫວ່າງ ແມ່ອອກປາກປາງ ໂອ້ ນຳໜ້າ ອຸ້ຍ ພາທາງ ຂາຍນ້ຳຕົວນີ້ ແມ່ອອກໂພນຈະເລີນເຮົານີ້ບໍ່ອາຍແມ່ອອກຫ້ວຍເລິກບໍ່ເນາະ. ບ້ານນ້ອຍໆ ແຕ່ວ່າມີຊື່ຕະຫຼອດ. ຢ່າລືມເດີ ແມ່ອອກບ້ານໂພນຈະເລີນເຮົາ ເປັນເຈົ້າກົກ ເປັນເຈົ້າເຫຼົ່າ ເປັນເຈົ້າສັດທາ ນຳພາອອກຕົນຍາດໂຍມ ນຳພາແຂກຄົນ ແຂກໄກໄທມາ ເພິ່ນຮ່ວມກິນຮ່ວມທານ. ເຮົາເປັນກົກ ເປັນເຈົ້າ ເຂົາເຈົ້າເອົານ້ຳມາເຈີຄົນນີ້ເລີຍນີ້. ສູ່ຜູ້ຊົນກ່ອນກໍຕ້ອງໄດ້ຈົກຖົງຈົກໄຂ່ ຕາມມາດ້ວຍແມ່ອອກແສງເດືອນ ບ້ານໂພນຈະເລີນ ຄຸ້ມໂພນງາມ ເພິ່ນກໍມາໂມທະນາຕໍ່ຍອດອີກ 100,000 ກີບ. ສາທຸ ມື້ນີ້ໃຫ້ໄດ້ຟ້ອນເຕັມທີ່ ມານັ່ງພີ້ໄວ້ ໄວ້. ລີໂດນີ້ຜູ້ເຖົ້າກັບເດັກນ້ອຍເພິ່ນມັກເດ້ ເພິ່ນກໍມາຈັບ ຈັບເອົາ. ເບິ່ງເດີ ລົດເດີ ເບິ່ງລົດເດີ. ຈັບເອົາເລີຍ ຈັບເອົາລະ ວົວພ້ອມ. ນະ ຕາມໄອ້ບຸນ ກົດຫຼາຍເລີຍ. ກະຂໍອະນຸໂມທະນາສາທຸບຸນນຳທີມງານໂຮງທານ ສາວນ້ອຍ ມີເຂົ້າຈີ່ ພວກມີນ້ຳດື່ມ ອະນຸໂມທະນາສາທຸ. ອັນນີ້ເຂົາເຈົ້າຊິເຮັດຫຍັງປະ? ຄູບາອາຈານ ບ້ານ ຕະຫຼອດ ເຂົາເຈົ້າຊິຫວ່ານເນາະ ເວລາເຂົາເຈົ້າຊິອັນແຫ່ ແຫ່ແລ້ວເຂົາເຈົ້າຊິຫວ່ານ ອັນນີ້ຊິມີເຂົ້າໜົມ ເງິນ ແລ້ວກໍເຂົ້າສານ. ດຽວເຂົາເຈົ້າໄຫວ້ໆ ເຂົາເຈົ້າກະຫວ່ານແລ້ວຕອນນີ້ ຫວ່ານຂອງທານເນາະ. ຄົນກະເລີ່ມເຂົ້າມາຫຼາຍໆແລ້ວຕອນນີ້. ພວກທ່ານຢູ່ດີມີແຮງ ເດີນທາງຕະຫຼອດປອດໄພ ບຸນຮັກສາພາຄຸ້ມຄອງ ໝັ້ນຍືນຂຶ້ນເກີດ. ກະຂໍແຈ້ງຂຶ້ນເທື່ອໜຶ່ງເນາະ ກະໂຮງງານແມ່ອອກວຽງໄຊກອງຄຳ ເພິ່ນໄດ້ແຈ້ງມາ ມີລູກທີມເພິ່ນ ເພິ່ນວ່າໜຶ່ງ ທ່ານຕຸ້ຍ ແມ່ອອກມຸກ ພ້ອມຄອບຄົວ ມູນຄ່າ 500,000 ກີບ. ຈັບເອົາເລີຍ. ຄອບຄົວແມ່ອອກຄຳແກ້ວ ພ້ອມຄອບຄົວໂມທະນາພ້ອມ 300,000 ກີບ. ຄອບຄົວທ່ານບຸນຈັນ ນາງທັນ ພ້ອມຄອບຄົວ 100,000 ກີບ. ຄອບຄົວທ່ານສິດ ນາງລຸນ ໂມທະນາ 200,000 ກີບ. ທ່ານປຸຍ ນາງໄມ 200,000 ກີບ. ຄອບຄົວນາງ ທ່ານອຳ ນາງຕາ ຈັບອ່ະ ແມ່ອອກກອນ ບ້ານນາຫຼວງ ພ້ອມຄອບຄົວ ຕໍ່ຍອດ 100 ບາດ. ຕາມມາດ້ວຍແມ່ອອກຂັນ ບ້ານໂພນສີ ຕໍ່ຍອດ 100,000 ກີບ. ຕາມມາດ້ວຍແມ່ອອກ ແມ່ເຖົ້າທຸຍ ບ້ານນາຫຼວງ ພ້ອມຄອບຄົວ ຕໍ່ຍອດເປັນເງິນຈຳນວນ 100 ບາດ. ໃຫ້ເປັນທານແກ້ວ ໃຫ້ເປັນທານທິບ ໃຫ້ເປັນທານອັນປະເສີດ ໃຫ້ຢູ່ດີມີແຮງ ໝັ້ນຍືນຂຶ້ນເກີນ ຢ່າເຈັບ. ທາງເຂົ້າວັດ ກໍຂໍຄວາມກະລຸນາເດີ ຂະໜ້ອຍ ຫຍັບລົດອອກລົງໄປທາງຂ້າງທາງໜ້ອຍໜຶ່ງ ເພາະວ່າລົດເພິ່ນມາ ເພິ່ນລ້ຽວຂຶ້ນທາງວັດນີ້ ມັນຖືວ່າແອອັດ ສັນຈອນໄປມາເນາະ. ອອກດີ ພ້ອມຄອບຄົວ 200,000 ກີບ, ແມ່ອອກໄທ ພ້ອມຄອບຄົວ 100,000 ກີບ, ແມ່ອອກພົງ ພ້ອມຄອບຄົວ 120,000 ກີບ, ແມ່ອອກແມັກ ພ້ອມຄອບຄົວ 50,000 ກີບ, ແມ່ອອກແກ້ວ 50,000 ກີບ, ຕາມມາດ້ວຍແມ່ເຖົ້າ. ອັນນີ້ຊິມີເຂົາເຈົ້າຊິຟ້ອນໄດ້ເດ້ພີ່ນ້ອງ, ອັນນີ້ຊິເປັນຕົ້ນ. ໂອ້ ສາວເຮັດໂຮງທານກໍຫຼາຍເດີ ຢູ່ພຸ້ນເຂົາເຈົ້າກໍຟ້ອນ. ສາວຂາຍນ້ຳບໍ? ຂາຍລູກຊີ້ນນີ້. ອໍ ປາດ ຜູ້ບ່າວຂາຍນ້ຳເດ້ອັນນີ້ ຜູ້ບ່າວຂາຍນ້ຳ. ອັນນີ້ເຂົາເຈົ້າຊິກຽມຟ້ອນເນາະ, ທາງພີ້ກໍຕຳເຂົ້າປຸ້ນ, ອັນນີ້ກໍນ້ຳຄືກັນ. ອັນນີ້ທີ່ເຂົາເຈົ້າມາເຮັດບຸນ ເຂົາເຈົ້າຊິມາທານນີ້. ດ້ພີ່ນ້ອງນີ້. ທາງພີ້ກໍມີ ທາງພີ້ຊິເປັນພວກໂຕນເນາະ ເຂົາເຈົ້າກໍມາຫຼາຍບ້ານ 46 ໝູ່ບ້ານມາເຮັດບຸນນຳກັນ. ທາງພຸ້ນກໍມີເດ້ ອ້ອມຂອບເລີຍນີ້. ນີ້ຊິເປັນຂາຍນ້ຳຄືກັນ. ອັນນີ້ຊິເປັນໂບດ ໂບດທີ່ພະໃຫຍ່ກຳລັງບໍ່ແລ້ວຕອນນີ້. ເຮົາຫາເງິນມາຮອດ ເຮົາກໍຫາເງິນມາຮອດໂຕນ ເຮົາຊິມາເຮັດໂບດນີ້ລະ. ອັນນີ້ຊິເປັນໂບດພະໃຫຍ່ຂອງບ້ານ ໝູ່ບ້ານໂພນຈະເລີນ. ຄົນກໍຫຼາຍໆເດ້. ວ້າ ອາເລນອນລະ. ຍິ້ມ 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 ຍິ້ມ. ອັນນີ້ຊິເປັນນາງລຳເນາະ. ຍິ້ມ. ນາງເອກນ້ອຍເພິ່ນກໍມາເຕັ້ນນີ້. ເພິ່ນຊ້ອມມື້ວານ ເພິ່ນກໍມາເຕັ້ນເນາະນີ້. ເອົາດິ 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 ຍິ້ມ ຍິ້ມ ເບິ່ງເອື້ອຍບໍ ເບິ່ງເອື້ອຍບໍ ຮະ. ນ້ອງທີແອວເນາະ ນີ້ເພິ່ນເຕັ້ນຢູ່ນີ້. ອັນນີ້ຊິເປັນທ່ານຜູ້ຊົມ ອັນນີ້ເປັນທ່ານຜູ້ຊົມບໍ? ທ່ານຜູ້ຊົມກໍໄດ້ປ້ອນເດີບັດນີ້. ອັນນີ້ທ່ານຜູ້ຊົມເດີ. ຕອນນີ້ເຮົາກຳລັງເລີ່ມແຫ່ໂຕນກັນແລ້ວນີ້ ເຂົາເຈົ້າຊິແຫ່ຈາກອັນພຸ້ນ ສາມແຍກພຸ້ນກໍມາເຂົ້າວັດເນາະ. ຫຼາຍບ້ານ 46 ບ້ານ ເຂົາເຈົ້າມາແຫ່ໂຕນມື້ນີ້ ໄປ. ດູ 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 ປາດ ບັກຫຼາຍໆເລີຍ. ຕອນນີ້ເຂົາເຈົ້າກຳລັງແຫ່ຕົ້ນນີ້ ມີຂັນພ້ອມ. ນະ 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 ໂອ້ ນະ ໂອ້ຍ ນະ ຍິ້ມຫັ້ນນະ ຍິ້ມງາມ ຍິ້ມງາມ. ອອກຕາ ອອກຕາ ໃຫ້ເອົາແມ່ນະ. ຕອນນີ້ເຮົາກຳລັງແຫ່ຕົ້ນນີ້ ຢູ່ພຸ້ນ ບໍ່ໄກໆ. 46 ໝູ່ບ້ານທີ່ມາຮອດຕົ້ນ. ໂອ້ ຜູ້ສາວກໍມານີ້ ຜູ້ສາວປາກສູນເດີນີ້. ບຸນແຫ່ຕົ້ນ ວ້າ ຄົນບັກຫຼາຍເລີຍ. ແອນນາ ນ້ອງແອນນານຳເດີນີ້ນະ ນ້ອງແອນນານຳເດີນີ້ນະ. ນີ້ ສາມຮອບແລ້ວ ແລ້ວກະເຊີນຂຶ້ນມາແລ້ວຄັບ ອາລາມເລີຍເດີ. ໝົດສຽງແລ້ວ ໝົດສຽງແລ້ວ ໝົດສຽງແລ້ວ.